ພີ່ນ້ອງເຮົາທັງພາຍໃນ ແລະ ຕ່າງປະເທດທີ່ເດີນທາງມາທ່ຽວນະຄອນຫຼວງວຽງຈັນ, ຖ້າຫາກວ່າບໍ່ຮູ້ວ່າຈະໄປແບບໃດ ຈະໄປທ່ຽວໃສ, ຢ່າລືມເອີ້ນຫາກິນນ້ອຍ Channel ໄດ້ເດີເຈົ້າ. ຈະພາທ່ານຜູ້ຊົມໄປເລາະໄປທ່ຽວໄປເບິ່ງຈຸດສະຖານທີ່ຕ່າງໆ ແລ້ວແຕ່ທ່ານຜູ້ຊົມມັກ ຫຼືວ່າຈະໄປທ່ຽວເມືອງເຟືອງ ວັງວຽງ ກໍຢ່າລືມຕິດຕໍ່ຫາກິນນ້ອຍ Channel ໄດ້ເດີເຈົ້າ. WhatsApp 020 5446246. ມາ ບັດນີ້ເຮົາກໍຈະມາອັບເດດເບິ່ງໂຮງແຮມລ້ານຊ້າງ ຖືວ່າເປັນໂຮງແຮມໃນຕຳນານ. ຊື່ຂອງໂຮງແຮມລ້ານຊ້າງເກົ່ານີ້ກໍຖືວ່າເປັນໂຮງແຮມແບບເກົ່າແກ່ແຕ່ຄາວພຸ້ນແຫຼະ ສະໄໝແຕ່ກ່ອນພຸ້ນແຫຼະເນາະເຈົ້າ. ແຕ່ວ່າມາດຽວນີ້ເພິ່ນທຸບມ້າງອອກຖິ້ມໝົດແລ້ວ ກໍເຮັດກາຍເປັນໂຮງແຮມລ້ານຊ້າງໃນຮູບແບບສີສັນທີ່ແບບໃໝ່ທີ່ທັນສະໄໝ ແຕ່ຍັງຄົງເຫຼືອກິ່ນອາຍ ຫຼືວ່າຮູບແບບສັນຍະລັກຂອງວັດທະນະທຳລ້ານຊ້າງຂອງເຮົາໃຫ້ເຫັນ. ດຽວແອດມິນຈະພາທ່ານຜູ້ຊົມຍ່າງເລາະເບິ່ງ ແລະກະເບິ່ງຮູບແບບການກໍ່ສ້າງ ພ້ອມດ້ວຍສະຖານທີ່ທ່ອງທ່ຽວ ຈຸດທີ່ບ່ອນນັກທ່ອງທ່ຽວມັກທ່ຽວ ນັ້ນກໍຄືແຄມຂອງນັ້ນເອງເຈົ້າ. ເອົາ ທ່ານຜູ້ຊົມ ຕອນນີ້ເຮົາກະມາຢູ່ທີ່ຕໍ່ໜ້າທາງໂຮງແຮມລ້ານຊ້າງ ນະຄອນຫຼວງວຽງຈັນເນາະ. ຖືວ່າເປັນໂຮງແຮມໜຶ່ງທີ່ວ່າໂຕເກົ່າຫັ້ນນະ ເປັນໂຮງແຮມຂ້ອນຂ້າງເກົ່າແກ່ ເປັນໂຮງແຮມຂ້ອນຂ້າງເກົ່າແກ່. ມາຕອນນີ້ເພິ່ນກໍສ້າງແລ້ວສົມບູນເປັນທີ່ຮຽບຮ້ອຍແລ້ວນີ້ເນາະ. ຖະໜົນຫົນທາງເພິ່ນປູທາງຟຸດບາດໃໝ່ ຍ່າງກໍງາມເນາະ. ນີ້ ໂອ້ ຖືວ່າງາມເລີຍເຈົ້າ ບໍ່ທຳມະດາ ງາມຫຼາຍເນາະ. ພາເລາະເບິ່ງທາງໜ້າ ຄ່ອຍຍ່າງເບິ່ງພາບບັນຍາກາດໄປນຳກັນເດີ ຈັ່ງຊີ້ນະເຈົ້າ. ນີ້ ຮູບແບບປະສົມປະສານເນາະເຈົ້າ ລະຫວ່າງສະໄຕລ້ານຊ້າງເກົ່າກັບແບບສາກົນ. ເພິ່ນໃສ່ຊື່ວ່າຈັ່ງໃດ? ບໍ່ແມ່ນໂຮງແຮມລ້ານຊ້າງຄືເກົ່າໃດ໋ ມື້ນີ້ ເພິ່ນປ່ຽນຊື່ວ່າຫຍັງເກາະນີ້? ອາວານີພລັສ. ອາວານີພລັສ ເປັນລ້ານຊ້າງວຽງຈັນເນາະ ແຕ່ວ່າກໍຍັງມີຄຳວ່າລ້ານຊ້າງຢູ່ຄືເກົ່າເນາະເຈົ້າ ຍັງມີຄຳວ່າລ້ານຊ້າງຄືເກົ່າ ແຕ່ວ່າຊື່ໃຫຍ່ແທ້ໆແມ່ນອາວານີ. ທາງຟຸດບາດກໍໄດ້ໃຈດີເຈົ້າ ງາມເນາະ. ໂອ້ ມີແຕ່ສິ່ງທີ່ເຮັດໄດ້ກໍຄືຕ້ອງຮັກສາຄວາມສະອາດຊ່ວຍກັນເທົ່ານັ້ນແຫຼະ ປະມານນີ້ເນາະ. ປ່ຽນຫຼາຍແລ້ວເຈົ້າ ນະຄອນຫຼວງວຽງຈັນນີ້ ກ່ຽວກັບເລື່ອງຖະໜົນຫົນທອງຫົນທາງເສັ້ນທາງ ກໍຮູ້ສຶກວ່າປ່ຽນຫຼາຍເດ້. ແຕ່ໜ້າເສຍດາຍເຈົ້າທ່ານຜູ້ຊົມ ແບບວ່າບ່ອນທາງຟຸດບາດບາງບ່ອນນີ້ນະ ມັນຢາກມືດນະເຈົ້າ ມັນມືດເນາະ. ຈັ່ງຊີ້ກໍນັກທ່ອງທ່ຽວກໍບໍ່ຄ່ອຍກ້າທີ່ຈະຍ່າງຫຼາຍ ຄືເຮົານີ້ກໍຍັງຮູ້ສຶກຫວາດສຽວ ແຕ່ວ່າມາເບິ່ງຫົນທາງໂຮງແຮມນີ້ ງາມເນາະເຈົ້າ. ຖາມວ່າມີໄຟເຍືອງທາງບໍ່? ກໍມີຢູ່ເດ້ ນີ້ເນາະ ກໍມີຢູ່ເດ້ ແຕ່ວ່າມັນກໍຍັງບໍ່ທັນໄດ້ແຈ້ງແບບທົ່ວເຖິງຫັ້ນນະເຈົ້າ. ບາງບ່ອນກໍຂາດບໍ່ ຫຼືປະມານນີ້ ຢູ່ໃນສວນກໍເປີດດອກໄຟນີ້ເນາະ ກໍເຫັນວ່າຮຸ່ງຢູ່ເດ້. ໂອເຄ ວັດແຖວນີ້ແມ່ນວັດຊຽງຍືນເນາະ ເຂດໜ້າວັດຊຽງຍືນ ປະມານນີ້. ໂອ້ ສວນນີ້ ບາງບ່ອນກໍຢາກມືດໂພດເຈົ້າ ແບບປະມານນີ້ ບາງບ່ອນກໍແຈ້ງ ບາງບ່ອນກໍມືດເນາະ ທຳມະດາແຫຼະ. ບາງເທື່ອນີ້ບ່ອນໃດທີ່ມັນເປັນແບບຕົ້ນໄມ້ຫຼາຍ ດອກໄຟມັນຢູ່ໃນລະຫວ່າງກາງແບບມືດ ແບບປະມານນີ້. ເອົ້າ ໂອ້ຍ ດີເນາະ ເຮົາກະບໍ່ໄດ້ມາຍ່າງເລາະແບບນີ້ໃຫ້ທ່ານຜູ້ຊົມໄດ້ເບິ່ງ. ນີ້ຖືວ່າເປັນໃນຫຼາຍເດືອນເນາະເຈົ້າ ທີ່ໄດ້ມາຍ່າງໃຫ້ທ່ານຜູ້ຊົມເບິ່ງ. ບ່ອນຈອດລົດນີ້ເພິ່ນກໍເຮັດເປັນເສັ້ນເດີເຈົ້າ. ບາງຄັນນີ້ເຮົາກໍເຫັນວ່າເພິ່ນຈອດນີ້ກໍບໍ່ຕົງກັບເສັ້ນຫັ້ນນະ. ຈອດຄາບເສັ້ນກໍມີ ມັນກໍເຮັດໃຫ້ຜູ້ອື່ນຈອດຍາກ ມັນກໍບໍ່ເປັນລະບຽບເນາະ ຫຍັງປະມານນັ້ນ. ເຮົາກໍຈະຂ້າມທາງມ້າລາຍນີ້ ເບິ່ງວ່າທາງບ້ານລາຍບ້ານເຮົານີ້ຈະເປັນແນວໃດເນາະ ທາງບ້ານລາຍບ້ານເຮົາ. ເຮົາຕ້ອງໄດ້ຖ້າເດ້ເຈົ້າ ທາງບ້ານລາຍບ້ານເຮົາຕ້ອງໄດ້ຖ້າ. ເພາະວ່າເພິ່ນບໍ່ຊະລໍເດ້ ເຮົາຊິຍ່າງຂ້າມໄປນີ້ກໍອັນຕະລາຍເດ້ນີ້. ເຮົາແບບບໍ່ມີສິດຄົນຍ່າງຂ້າມນະນີ້. ທາງມ້າລາຍຍັງເລັ່ງໃສ່ເຮົາອີກ. ຕອນນີ້ເຮົາຢູ່ແຖວໜ້າ ຕໍ່ໜ້າວັດຈີນ ໜ້າວັດຈີນຢູ່ທີ່ໃກ້ແຄມແມ່ນ້ຳຂອງເນາະ. ຂ້າມໄປຝັ່ງນັ້ນກໍແມ່ນ ຂ້າມໄປອີກເບື້ອງໜຶ່ງກໍເປັນຖະໜົນຄືກັນເດ້. ຢ້ຳອີກເທື່ອໜຶ່ງເນາະເຈົ້າ ຖະໜົນເສັ້ນນີ້ ຕະກີ້ນີ້ແມ່ນມີແຕ່ຂາຂຶ້ນຢ່າງດຽວເນາະ ບໍ່ແມ່ນຂາລົງ. ແຕ່ຕອນນີ້ນີ້ມີແຕ່ສະເພາະເປັນຂາລົງຢ່າງດຽວ. ສະນັ້ນປັບປ່ຽນເສັ້ນທາງກະບໍ່ຮູ້ວ່າຈະງົງບໍ່ ຫຼືບໍ່ງົງເນາະ ຕອນນີ້ເນາະ. ເຂົ້າມາໃນຮ່ອມຈັ່ງຊີ້ນີ້ນະເນາະ ເຮົາກະຢາກ ໃນມຸມມອງຄວາມຄິດເຮົານີ້ກະຢາກໃຫ້ມີນະເຈົ້າ ຢາກໃຫ້ມີໄຟເຍືອງທາງ. ເສົາໄຟນີ້ມີຢູ່ນີ້ ແຕ່ວ່າມັນບໍ່ມີໄຟເຍືອງທາງນະ ມັນມືດເນາະເຈົ້າ. ບ່ອນນີ້ຄົນທ່ອງທ່ຽວ ນັກທ່ອງທ່ຽວຫຼາຍໆເດ້. ນີ້ເປັນຊອຍຮ່ອມ ເປັນໂຮງແຮມຕິດ ເສຍດາຍແຕ່ບໍ່ມີໄຟເຍືອງທາງ ໜ້າເສຍດາຍແທ້ໆເຈົ້າ. ຈາກເສັ້ນທາງຕອນນີ້ຖືວ່າເປັນເສັ້ນທາງຮ່ອມ ຕັດໃສ່ຕໍ່ຈາກທາງ ອັນນ່າ ເຂດຈຸດນີ້ແມ່ນແຖວບ່ອນຕໍ່ໜ້າວັດຈີນເນາະເຈົ້າ. ວັດຈີນຢູ່ແຄມຂອງນີ້ ໃຜກໍຮູ້ດີດອກເຈົ້າ ວັດຈີນແຄມຂອງນະຄອນຫຼວງວຽງຈັນ. ເຮົາກໍມາກິນພິດຊາ ມື້ນີ້ມາກິນພິດຊາຢູ່ທີ່ຈຸດແຫ່ງນີ້ເນາະ ກໍເລີຍມາເອົາບັນຍາກາດໃຫ້ເບິ່ງ. ຖືວ່າກໍຖ້າວ່າມັນບໍ່ມີໂຕອັນເຮືອນແບບຈັ່ງຊີ້ ເປັນຮ້ານຈັ່ງຊີ້ນະເຈົ້າທ່ານຜູ້ຊົມ ມັນກໍຈະບໍ່ຮຸ່ງຫຼາຍເດ້ເຈົ້າ. ນີ້ມີໂຮງແຮມແດ່ ມີຮ້ານແດ່ເນາະ ຄືເຮົາເຫັນນຳກັນກໍໄດ້ຮຸ່ງແຈ້ງ. ແຕ່ວ່າທາງໜ້າຊອຍຮ່ອມ ຊອຍຮ່ອມເປັນຮ່ອມເຂົ້າມານະ ມັນບໍ່ແຈ້ງເທົ່າທີ່ຄວນຫັ້ນນະເຈົ້າ. ຖ້າຫາກວ່າມັນແຈ້ງມາຫຍັງນີ້ກໍ ໂອ້ ຖືວ່າຮັບຮອງວ່າຄົນແຮ່ງຈະຫຼາຍເນາະ. ຂະໜາດນີ້ຄົນຍັງຫຼາຍ ຈາກນັ່ງຢູ່ຮ້ານພິດຊານີ້ເຕັມເນາະ ມີແຕ່ນັກທ່ອງທ່ຽວຕ່າງປະເທດຫຼາຍນີ້ ແມ່ນເບິດລະ ຂອບເຂດນີ້ໃກ້ແຄມຂອງ ຄົນຈະຫຼາຍເນາະ. ມີລົດແທັກຊີມາສົ່ງນັກທ່ອງທ່ຽວ ແລ້ວເຮົາມາທາງນີ້ນີ້ກໍຖືວ່າເຮົາກໍຈະອອກໄປທາງຕ່າງປະເທດ ເຫັນເຂົາມາເລາະມາທ່ຽວ. ປິ່ນໜ້າອອກໄປທາງນີ້ກໍແຖວນ້ຳພຸເລີຍລະເຈົ້າ ກາຍອອກໄປຫັ້ນເນາະ ໃກ້ເຂດນ້ຳພຸວ່າຊັ້ນຊະ ໃກ້ເຂດນ້ຳພຸ. ກໍຖືວ່າເປັນຈຸດແຫ່ງໜຶ່ງທີ່ມີຄົນຍ່າງອອກຍ່າງເຂົ້າ. ກໍຢ້ຳອີກເທື່ອໜຶ່ງວ່ານີ້ມັນເປັນຮ່ອມເນາະ ຮ່ອມຕໍ່ຮ່ອມ ຈາກຮ່ອມໄປຫາທາງໃຫຍ່ ສະນັ້ນມັນກໍຊິບໍ່ໄດ້ແບບເບິ່ງຄືອີ່ຫຍັງເອົາແທ້ເອົາວ່ານະເຈົ້າທ່ານຜູ້ຊົມ. ມັນກໍເປັນລັກສະນະແບບເປັນຕຶກເປັນໂຮງແຮມອີ່ຫຍັງຕ່າງໆໃຫ້ຄົນຢູ່ ກໍຊິປະມານນີ້. ສ່ວນໃຫຍ່ພວກຕ່າງປະເທດເຂົາເຈົ້າກໍຈະມັກມານັ່ງກິນແບບຊິວໆຢູ່ຈັ່ງຊີ້ລະເຈົ້າ ຕາມຮ້ານຕາມຫຍັງນີ້ ເຂົາບໍ່ໄດ້ມັກແບບຫຼູຫຼາເອົາແທ້ເອົາວ່າໃນຕ່າງປະເທດ ເຂົາກິນແບບທຳມະດາທຳມະດາເນາະ. ນີ້ຄືຈັ່ງຊີ້ນີ້ ເປັນຮ້ານແບບວ່າເຂົານັ່ງຫຼິ້ນແບບງ່າຍໆຫັ້ນນະເຈົ້າ. ສັງເກດເບິ່ງຄືຈະຢູ່ວັງວຽງຫຍັງຫັ້ນນະ ເຂົານັ່ງແບບງ່າຍໆ ເຂົາເຈົ້າຈະບໍ່ເນັ້ນແບບວ່າຫຼູຫຼາເອົາແທ້ເອົາວ່າ. ແຕ່ວ່າກໍຢ້ຳວ່າມັນກໍເປັນຫຼາຍໆເນາະ ມັນກໍເປັນຫຼາຍໆລູກຄ້າມັກຕ່າງກັນ. ນີ້ກໍສວນກັນໄດ້ເນາະ ເສັ້ນທາງຮ່ອມທາງຊອຍນີ້ກໍສວນກັນໄດ້ ແລ້ວກໍຈອດໄວ້ແຄມທາງຈັ່ງຊີ້ນະ ເຮັດໃຫ້ຍາກໃນການໄປມາເນາະ ຈັ່ງຊີ້ຕ້ອງໄດ້ຫຼີກໄລຍະກັນ. ເອົາ ເຈົ້າທ່ານຜູ້ຊົມ ກໍບໍ່ໄດ້ມີຫຍັງຫຼາຍເນາະ ກໍແຄ່ມາໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດ ໂດຍສະເພາະແມ່ນໂຮງແຮມອັນລ້ານຊ້າງເນາະ ເພິ່ນເອງກໍສ້າງລຽບຮ້ອຍແລ້ວເນາະ ງາມເຈົ້າທ່ານຜູ້ຊົມ. ເອົາ ຂອບໃຈທີ່ຕິດຕາມຮັບຊົມ ຢ່າລືມກົດ Subscribe. ທ່ານຜູ້ຊົມທ່ານໃດທີ່ມາທ່ຽວວຽງຈັນ ຢາກໄປທ່ຽວອ້ອມຮອບນະຄອນຫຼວງວຽງຈັນ ໄປໃສກໍຢ່າເນາະ ວັງວຽງ ເມືອງເຟືອງ ກໍຢ່າລືມເອີ້ນຫາກິນນ້ອຍ Channel ໄດ້ເດີເຈົ້າ 020 544 6246 WhatsApp ເດີເຈົ້າ ສາມາດໂທໄດ້ ສົ່ງຫາໄດ້ຕະຫຼອດເຈົ້າ. ຂອບໃຈຫຼາຍໆ ສະບາຍດີ.